ໃນຊຸມປີ 1967 ເນາະ ຖືວ່າສະໄໝຫັ້ນກໍຖືວ່າຍັງຢູ່ໃນເປັນສະໄໝສົງຄາມເນາະ ກ່ອນປົດປ່ອຍພຸ້ນເນາະ ຖືວ່າມີໝູ່ບ້ານແຫ່ງໜຶ່ງກໍຄືບ້ານນາ ໃນຫັ້ນຂ້ອຍກັບຄອບຄົວກໍໄດ້ອາໄສຢູ່ຫັ້ນເນາະ. ແຕ່ວ່າເນື່ອງຈາກວ່າບ້ານຫັ້ນຖືວ່າເປັນບ້ານທີ່ວ່າທາງປະຕິການ ຖືວ່າທາງສັດຕູຫັ້ນນະ ເຂົ້າໃຈວ່າບ້ານນາຫັ້ນແມ່ນຖືວ່າເປັນບ້ານຂອງອິດສະຫຼະເນາະ ເຊິ່ງໃນຫັ້ນກໍລວມເຖິງພໍ່ຂອງຂ້ອຍກໍຖືວ່າຖືກຕູຫາ ຈົນໄດ້ເຂົ້າປ່າເນາະ ຍັງເຫຼືອປະໄວ້ແຕ່ຂ້ອຍ ແລ້ວກໍນ້ອງສອງຄົນ ແລ້ວກໍແມ່ ຢູ່ທີ່ບ້ານນາຂອງແຂວງຊຽງຂວາງຫັ້ນເນາະ. ກ່ອນຈະຟັງເລື່ອງເລົ່ານີ້ເນາະ ໃຜທີ່ວ່າຢາກເຮັດປະກັນໄພ ຄຸ້ມຄອງຊີວິດຕອນເສຍຊີວິດຫັ້ນນະເນາະ ຈ່າຍພຽງແຕ່ເດືອນໜຶ່ງ 60,000 ກີບ ຄຸ້ມຄອງເຖິງ 90 ລ້ານ ບໍ່ຕ້ອງກວດສຸຂະພາບເນາະ ຮັບປະກັນໄພແຕ່ 1 ປີຈົນຮອດ 100 ປີ ເຂົ້າມາປຶກສາໄດ້ເດີ ຄຳພຸດ ຍອດຄຳແສງ. ແລະໃຜທີ່ວ່າເປັນຄົນຕຸ້ຍຄົນອ້ວນ ອ້ວນລົງພຸງ ຫຼືວ່າມີນ້ຳໜັກຫຼາຍ ໄຂມັນຂຶ້ນຕະຫຼອດ ໄຂມັນໃນເລືອດນະ ຢ່າລືມໂປຣຕີນອາໂວຄາໂດ ເອົາໂປຣຕີນຕົວນີ້ໄປກິນໃສ່ ສຸຂະພາບຂອງທ່ານຈະດີແນ່ນອນເດີເນາະ. ຖືວ່າຢູ່ໃນຊ່ວງຫັ້ນ ຖືວ່າເປັນເດືອນ 9 ເນາະ ເປັນເດືອນ 9 ຖືວ່າຝົນຕົກແຮງ ແລ້ວກະນ້ອງຂອງຂ້ອຍສອງຄົນຫັ້ນ ຜູ້ໜຶ່ງຊື່ແອນ້ອຍ ແລ້ວກະຜູ້ໜຶ່ງຊື່ລຸນຫັ້ນ ຖືວ່າໄດ້ເປັນໄຂ້ຍຸງເນາະ. ເບິ່ງແມ່ຂ້ອຍ ແລ້ວຂ້ອຍເບິ່ງແມ່ຂ້ອຍເນາະ ຕອນຫັ້ນເລີຍ ນ້ອງຫຼ້າຜູ້ຊື່ແອນ້ອຍຫັ້ນໄດ້ 2 ປີ ຜູ້ຊື່ລຸນຫັ້ນໄດ້ 5 ເນາະ ຂ້ອຍຖືວ່າໄດ້ 7 ປີ ແລ້ວກະຊິເຂົ້າ 8 ປີ. ແມ່ຂ້ອຍແລ່ນໃຕ້ແລ່ນເໜືອ ເພື່ອຈະຊອກຮາກໄມ້ ຫຼືວ່າຊອກຮາກຢາມາໃຫ້ນ້ອງຂ້ອຍກິນ ເພາະວ່າຊ່ວງຫັ້ນເປັນໄຂ້ຍຸງຫຼາຍ ໃຜເປັນກໍໄດ້ຫັ້ນນະເນາະ. ແລ້ວບັນຫາໃຫຍ່ກວ່າໝູ່ກໍແມ່ນຄືວ່າຄວາມອຶດຫິວເນາະ ຖືວ່າບໍ່ມີເຂົ້ານ້ຳຊຳປາກິນເລີຍ. ແມ່ຂ້ອຍຕ້ອງໄດ້ໄປໃຕ້ໄປເໜືອ ເລາະຢືມເລາະຂໍ ແຕ່ກໍບໍ່ໄດ້ເນາະ ເພາະວ່າຜູ້ໃດກໍທຸກຍາກປາກໝອງໝົດ ຜູ້ໃດກໍໄດ້ຫັ້ນນະເນາະ. ບັດນີ້ນ້ອງຂ້ອຍຜູ້ຊື່ແອນ້ອຍຫັ້ນເນາະ ຖືວ່າເປັນໄຂ້ຍຸງຫັ້ນນະ ໄດ້ເກືອບ 2 ອາທິດແລ້ວ ຖືວ່າອາການນີ້ຖືວ່າເພຍລົງແຮງຫັ້ນເລີຍເນາະ ຖືວ່າບໍ່ມີເຫື່ອມີແຮງແລ້ວເນາະ. ແຕ່ວ່າໃນຄືນນັ້ນເອງເນາະ ຫົວໃຈຂ້ອຍກັບແມ່ກໍໄດ້ສະຫຼາຍ ເດິກສະຫງັດຄືນໜຶ່ງຫັ້ນເນາະ ພໍດີຂ້ອຍກໍຕື່ນຂຶ້ນມາພ້ອມກັບສຽງໄຫ້ຂອງແມ່ຂ້ອຍ ມາສັ່ນເອົາລູກ ລູກຫຼ້າເອີຍ ລູກຫຼ້າເອີຍ ຂ້ອຍຍິນອັນນີ້ແຫຼະເນາະ ແມ່ຂ້ອຍສັ່ນເອົາຫັ້ນນະ. ຂ້ອຍລຸກຂຶ້ນມາຮອດ ກໍຖືວ່າເຫັນນ້ອງສຸດທີ່ຮັກຂອງຂ້ອຍຫັ້ນ ນ້ອງຊາຍເນາະ ຜູ້ຊື່ແອນ້ອຍຫັ້ນ ກໍຖືວ່າໄດ້ລາຈາກໂລກນີ້ໄປເນາະ. ໃນຄືນນັ້ນເອງ ຖືວ່າງຽບສະຫງັດໄປດ້ວຍບັນຍາກາດທີ່ງຽບສະຫງັດ ເຫຼືອແຕ່ທີ່ວ່າພີ່ນ້ອງອາວອາມາອົບອຸ່ນ ແລ້ວກະສຽງໄຫ້ຈາກແມ່ຂອງຂ້ອຍໃນບາງຄັ້ງຄາວເນາະ. ບັດນີ້ຫຼັງຈາກທີ່ວ່າອາບສົບມ້ຽນສົງສະການລຽບລ້ອຍນ້ອງຊາຍຫັ້ນແລ້ວ ແຕ່ກະຄວາມເສຍໃຈກະຍັງບໍ່ໝົດສ່ຳຫັ້ນເນາະ ມາຕໍ່ໃສ່ນ້ອງລຸນຫັ້ນ ຜູ້ຊື່ລຸນກະຖືວ່າເປັນໜັກ ອາການຊຸດລົງເນາະ. ລາວຫິວເຂົ້າທີ່ສຸດ ຂ້ອຍຕາມເບິ່ງຫັ້ນເນາະ ເພາະວ່າລາວເປັນໄຂ້ຍຸງແດ່ຫັ້ນນະເນາະ. ພໍດີເປັນຕອນຫັ້ນກະພໍດີຕື່ນເຊົ້າມາ ແມ່ກະຈຳເປັນເນາະ ເຖິງວ່າລູກຈະເຈັບໄຂ້ໄດ້ພະຍາດສ່ຳໃດ ແມ່ກໍຕ້ອງໄດ້ອອກໄປເພື່ອຈະໄປຂໍເຂົ້າ ແລະ ຂໍຮາກຢາເພື່ອມາໃຫ້ນ້ອງຂ້ອຍຜູ້ຊື່ລຸນຫັ້ນກິນເນາະ. ແລະ ປ່ອຍໃຫ້ເປັນໜ້າທີ່ທີ່ວ່າຂ້ອຍ 8 ປີ ແລ້ວກໍເຝົ້ານ້ອງຜູ້ຫັ້ນປະມານ 5 ປີເນາະ. ໃນຂ້ອຍເຝົ້າຫັ້ນ ນ້ອງຜູ້ຫັ້ນກໍໄດ້ເວົ້າຂຶ້ນວ່າ ອ້າຍໆ ວ່າ ອ້າຍລົງໄປເອົາອັນໝາກບ້າ ໝາກແລ່ຫັ້ນນະເນາະ ເອົາມາໃຫ້ນ້ອງດູວ່າ. ຂ້ອຍກໍເລີຍເວົ້າໄປວ່າ ໂອ້ຍ ນ້ອງຍັງເມື່ອຍ ນ້ອງຍັງເປັນໄຂ້ຢູ່ ນ້ອງບໍ່ຕ້ອງຫຼິ້ນ ຫຼິ້ນອັນນີ້ດີແລ້ວນ້ອງຈັ່ງຫຼິ້ນ. ແຕ່ວ່ານ້ອງກໍຍັງເວົ້າວ່າ ບໍ່ ອ້າຍໄປເອົາມາໃຫ້ນ້ອງຊະ ວ່ານ້ອງຢາກກອດນອນ ນ້ອງຄິດຮອດມັນ. ຍ້ອນຄວາມຄັນນ້ອງ ຄິດນ້ອງບໍ່ໄດ້ວ່າຊັ້ນໄປເນາະ. ຂ້ອຍກໍໄດ້ລົງໄປເອົາຢູ່ໃນກ້ອງຕະລາງ ເອົາມາຂຶ້ນໃຫ້ນ້ອງ ນ້ອງກໍມານອນກອດ ແລ້ວກໍຫົວ. ບຶດໜຶ່ງນ້ອງໄດ້ມືນຕາຂຶ້ນມາຖາມຂ້ອຍວ່າ ອ້າຍໆ ວ່າ ແມ່ໄປໃສ? ຂ້ອຍກໍເລີຍຕອບໄປວ່າ ແມ່ເຮົາໄປຊອກກິນ ແມ່ເຮົາໄປເອົາເຂົ້າຂາວມາປັ້ນໃຫ້ນ້ອງກິນ ໄປເອົາໄກ່ມາໃຫ້ນ້ອງກິນ. ພໍແຕ່ຂ້ອຍເວົ້າສ່ຳນີ້ ນ້ອງສາວກໍຖືວ່າ ຂ້ອຍເບິ່ງຮິມປາກລາວນະ ຖືວ່າຍິ້ມອອກມາ ເພາະວ່າລາວດີໃຈຈະໄດ້ກິນຫັ້ນ. ລາວກໍມ້ອຍຫຼັບໄປ ມື້ນັ້ນລາວຕື່ນຂຶ້ນມາ ອ້າຍໆ ວ່ານ້ອງຫິວເຂົ້າວ່າ. ຂ້ອຍກໍເລີຍ ເຮັດຈັ່ງໃດລະ ຂ້ອຍກໍເລີຍໄດ້ໄປເບິ່ງຢູ່ໝໍ້ທີ່ວ່າເຮັດອາຫານຫັ້ນນະ ໄປຮອດກໍຍັງເຫັນມັນຕົ້ນ ມັນກໍຫັ້ນນະ. ຂ້ອຍກໍເອົາມາຕຳໆໆ ແລ້ວຂ້ອຍກໍມາໜ້ຽງໃຫ້ເປັນຂາເປັດຂາໄກ່ ເພື່ອໃຫ້ນ້ອງຂ້ອຍກິນຫັ້ນນະ. ແຕ່ລາວກໍກິນໄດ້ສອງສາມຄຳ ແລ້ວກໍຍູ້ມືຂ້ອຍອອກ. ຈົນຕອນແລງມາ ແມ່ຂ້ອຍຈັ່ງມາ. ມາຮອດຂ້ອຍກໍດີໃຈແລ່ນໄປຫາແມ່ ໃນໃຈກໍຄິດວ່າແມ່ຕ້ອງໄດ້ເຂົ້າ ໄດ້ອາຫານການກິນມາ. ແຕ່ພໍດີອອກໄປວິດປະຕູ ຂ້ອຍກໍສັງເກດເບິ່ງໜ້າແມ່ຂອງຂ້ອຍ ຖືວ່າໜ້າແມ່ກໍຖືວ່າເສົ້າເຫງົາຢູ່ ເປັນດັ່ງທີ່ຂ້ອຍຄິດແທ້. ຂ້ອຍຖາມກັບແມ່ ບໍ່ສາມາດໄດ້ເຂົ້າຈັກເມັດເລີຍເນາະ ແມ່ບໍ່ໄດ້ເຂົ້າຈັກເມັດເລີຍ. ຂຶ້ນມາກໍມາລູບເບິ່ງຫົວນ້ອງຂ້ອຍຜູ້ຊື່ລຸນຫັ້ນ ລະວ່າ ໂອ້ຍ ແມ່ບໍ່ໄດ້ຢູ່. ແຕ່ວ່າຕອນຫັ້ນນ້ອງຂ້ອຍບໍ່ຮູ້ຫຍັງແລ້ວ ຜູ້ຫັ້ນນະ ນອນບໍ່ຮູ້ຫຍັງແລ້ວ ເພາະວ່າລາວເປັນໜັກ ບວກກັບຄວາມຫິວແດ່ ແລ້ວກໍພິດຂອງໄຂ້ຍຸງແດ່ ແລ້ວກໍໃນຄືນຫັ້ນເອງເນາະ ຫົວໃຈກໍແຕກສະຫຼາຍເລີຍເນາະ. ແຕ່ກ່ອນທີ່ລາວຈະນອນ ລາວບອກວ່າ ອ້າຍເອີຍ ວ່າ ຄັນວ່ານ້ອງດີນ້ອງເຊົາແລ້ວ ເຈົ້າພາເຮົາໄປເອົາໝາກສີດາເດີ ໄປເອົາມາອວຍຫັ້ນນະ. ຂ້ອຍກໍ ໂອ້ຍ ຄະແນນນ້ອງດີ ນ້ອງດີລະ ອ້າຍຊິພາໄປ ກຳລັງສຸກກຳລັງເຫຼືອງ ເຮົາຈະໄປກິນ ລະເຮົາເອົາມາຕ້ອນແມ່ນຳເນາະ. ນ້ອງກໍຫົວ ນ້ອງກໍນອນຫຼັບໄປເນາະ. ຄືຂ້ອຍວ່າແຫຼະເນາະ ຖືວ່າຄືນຫັ້ນ ຖືວ່າຫົວໃຈສະຫຼາຍເລີຍ. ນ້ອງລຸນ ເຊິ່ງເປັນນ້ອງຂອງຂ້ອຍຫັ້ນ ກໍໄດ້ຈາກໄປອີກເນາະ ໃຊ້ເວລາຈາກນ້ອງຜູ້ນ້ອຍຫັ້ນ ຮອດຜູ້ທີ່ນີ້ກໍບໍ່ຮອດ 3 ມື້ເນາະ ຖືວ່ານ້ອງກໍໄດ້ເສຍໄປ ປ່ອຍໃຫ້ຂ້ອຍກັບແມ່ຢູ່ແບບດຽວດາຍ ເພາະວ່າພໍ່ກໍໄດ້ເຂົ້າປ່າໄປແລ້ວເນາະ. ຈາກທີ່ຂ້ອຍເຄີຍຫຼິ້ນ ເຄີຍຫົວ ເຄີຍປາກ ເຄີຍມ່ວນ ສຸດທ້າຍໄດ້ 3 ມື້ ຂ້ອຍໄດ້ເສຍນ້ອງໄປສອງຄົນ ໂດຍພະຍາດໄຂ້ຍຸງ ແລ້ວກໍດ້ວຍຄວາມຫິວເນາະ. ບໍ່ຮູ້ເລີຍ ແມ່ຂ້ອຍນີ້ໄຫ້ແທ້ ໄຫ້ວ່າໄຫ້ຈົນບໍ່ມີນ້ຳຕາ ໄຫ້ຈົນຊິຂາດໃຈຕາຍ ໄຫ້ຈົນເຈັບຈົນປ່ວຍ ແຕ່ຂ້ອຍກໍບໍ່ຮູ້ຊ່ອຍແນວໃດໄດ້ ໄຫ້ຈົນລາວເປັນປ່ວຍເປັນພະຍາດເລີຍ ແມ່ກໍໄດ້ນະ. ເມື່ອແມ່ໄດ້ເປັນໄຂ້ລົ້ມໝອນນອນເສື່ອ ຂ້ອຍກໍບໍ່ເຮັດຈັ່ງໃດ ກໍມີແຕ່ປ້າພອນ ທີ່ວ່າໄດ້ມາຕົ້ມນ້ຳຕົ້ມຢາໃຫ້. ແມ່ປ້າພອນກໍໄດ້ວ່າ ເຈົ້າຕ້ອງສູ້ໃດ໋ ວ່າແມ່ນຢູ່ເຂົາບໍ່ຢູ່ ແຕ່ຍັງລູກຜູ້ນີ້ໃດ໋ເນາະ ຍັງບໍ່ພຸດນີ້ໃດ໋ ວ່າເຈົ້າຕ້ອງຕື່ນຂຶ້ນມາເບິ່ງມັນໃດ໋ ວ່າ. ເມື່ອເປັນຫັ້ນນະ ແມ່ກໍອ້າວໄຄ ໄຄ ໄຄ ໄຄຂຶ້ນມາເນາະ. ຫຼັງຈາກຫັ້ນປ້າພອນກໍໄດ້ເວົ້າໄດ້ວ່າ ໂອ້ ວ່າຢູ່ບ້ານນາເຮົານີ້ຖືວ່າຢູ່ບໍ່ໄດ້ແລ້ວເນາະ ເລີຍຈັ່ງອຶດຢາກແດ່ ເລີຍຈັ່ງມີສັດຕູແດ່ເຂົ້າມາ ຈັກຊິຕາຍຊິຫາຍຊິດີແນວໃດ. ຄັນເປັນຫັ້ນເຮົາໜີໄປ ວ່າໜີໄປຕາງເມືອງແສນ. ແຕ່ແມ່ຂອງຂ້ອຍກໍໄດ້ຕອບໄປວ່າ ບໍ່ດອກ ຂ້ອຍບໍ່ໄປ ຂ້ອຍຈະຢູ່ບ້ານນີ້. ຂ້ອຍຈະຢູ່ບ້ານນີ້. ດັ່ງຫັ້ນປ້າພອນກໍໄດ້ໜີໄປ ແລ້ວກໍປ່ອຍໃຫ້ສອງແມ່ລູກຈຸຂ້ອຍໄດ້ຢູ່ລຳພັງກັບຊາວບ້ານເນາະ. ເມື່ອໄດ້ຢູ່ປະມານ 4-5 ມື້ ແມ່ຂອງຂ້ອຍກໍໄດ້ຈູງເອົາແຂນຂ້ອຍອອກຈາກບ້ານໃນເວລາກາງຄືນ ເພາະວ່າອອກກາງເວັນແລ້ວມັນຈະເສຍລັບເນາະ. ອອກກາງຄືນເລີຍ ໄປ ກາຍຫັ້ນໄປ ຈຸຂ້ອຍກໍກາຍເປັນຄົນເລ່ລ່ອນເລີຍໄດ໋. ເປັນຄົນເລ່ລ່ອນໄປເລີຍ. ໄປຮອດບ້ານໃດກໍຂໍກິນເຂົ້າ ຂໍເຊົ່າເຮືອນ ຂໍກິນນ້ຳ ແຕ່ກໍບໍ່ມີດອກວ່າໄດ້ຂໍກິນຫຼາເນາະ. ສະໄໝຫັ້ນຖືວ່າ ໂອ້ຍ ອຶດຢາກແທ້ໆໃດ໋ ຂຶ້ນບ້ານໃດເຮືອນໃດກໍໄປຂໍກິນເຂົ້າ. ເພິ່ນເອົາເຂົ້າໃຫ້ກິນກ້ອນໜຶ່ງຫັ້ນນະ ເພິ່ນຕ້ອງໃຫ້ເຮົາໄປເຮັດໄຮ່ເນາະ. ແມ່ຂ້ອຍໄປເຮັດໄຮ່ຕາງເຂົາມື້ໜຶ່ງ ຫຼືວ່າໄປຫາບຫຼົວ ໄປຫາບຟືນ ຫຼືວ່າໄປຕັກນ້ຳມາໃຫ້ເຂົາເນາະ. ມີບາງຄັ້ງບາງມື້ຫັ້ນເນາະ ແມ່ຂ້ອຍໄດ້ເອົາຂ້ອຍໄປຝາກໄວ້ຢູ່ເຮືອນເຂົາ ເພື່ອຈະໄປເຮັດວຽກ ແລ້ວຈັ່ງໄດ້ເຂົ້າມາໃຫ້ຂ້ອຍກິນເນາະ. ຂ້ອຍ 8 ປີ ຂ້ອຍຮູ້ໝົດ ເບິ່ງຄາບແວວຕາໜ້າຂອງແມ່ຂ້ອຍນີ້ ຈະເລີຍກະເສົ້າ ກໍເລີຍຈະເຫງົາ ບໍ່ມີເວລາຈະໄດ້ຫົວເລີຍເນາະ. ຈາກຜູ້ຍິງຜູ້ໜຶ່ງທີ່ວ່າຄວນຈະມີຮອຍຍິ້ມ ແຕ່ຂ້ອຍສັງເກດເບິ່ງໜ້າຂອງແມ່ຂ້ອຍ ບໍ່ມີເລີຍວ່າຈະໄດ້ຫົວຄືເພິ່ນຫັ້ນນະ ບໍ່ມີເວລາເລີຍເນາະ. ໃນມື້ຫັ້ນເອງເນາະ ທີ່ຂ້ອຍໄປຮອດເຮືອນໜຶ່ງຫັ້ນ ລະແມ່ນແມ່ຂ້ອຍໄດ້ວ່າ ຢາກມາເຊົ່າເຮືອນ ຢາກຂໍກິນເຂົ້າ ແຕ່ມີຜູ້ໜຶ່ງຖືວ່າຄົນອາວເຖົ້າແລ້ວເນາະ ເພິ່ນກໍວ່າ ຂ້ອຍກໍບໍ່ມີເຂົ້າ ຂ້ອຍກໍບໍ່ມີເຮືອນໃຫ້ນອນ. ແຕ່ແມ່ຂ້ອຍວ່າ ເລີຍກໍຂໍວ່າອີ່ຕົນລູກຜູ້ນີ້ວ່າໃຫ້ກິນນຳ. ລາວກໍເລີຍເວົ້າຂຶ້ນວ່າ ໄດ້ ຄັນເຈົ້າຢາກກິນກໍໄດ້ ແຕ່ວ່າເຈົ້າຕ້ອງໄປໄຮ່ກ່ອນເນາະ ໄປຕອນແລງນີ້ເລີຍ ໄປເລີຍ ແລ້ວຂ້ອຍຈະໃຫ້ກິນ. ໃນຕອນຫັ້ນເພິ່ນວ່າເພິ່ນກຳລັງໜຶ້ງເຂົ້າ ເພິ່ນວ່ານະ ເພິ່ນກໍເລີຍເຖິງເວົ້າເຖິງຢາກຮ້າຍ ແຕ່ວ່າຢາກກິນລະໃຫ້ໄປໂລດວ່າ ຄັນຢາກໃຫ້ລູກມຶງກິນເຂົ້າລະ ມຶງລະໄປວ່າ ໄປໄຮ່ໄປນຳເຂົາເລີຍ ປະມານ 4 ໂມງແລງນີ້ນະເນາະ. ຫຼັງຈາກຫັ້ນເພິ່ນກໍປະໃຫ້ຂ້ອຍຢູ່ ແລ້ວແມ່ຂ້ອຍກໍໄປເລີຍ ທັງທີ່ຂ້ອຍບໍ່ຮູ້ຈັກຈັກໜ້ອຍຄົນຢູ່ຫັ້ນນະ ແມ່ກໍໄດ້ປະໃຫ້ຂ້ອຍ ກໍຍ້ອນຄວາມທຸກຄວາມຍາກ. ຫຼັງຈາກເພິ່ນໜຶ້ງເຂົ້າແລ້ວ ຂ້ອຍຍັງຈື່ຢູ່ເນາະ ເພິ່ນເອົາເຂົ້າໃຫ້ຂ້ອຍກິນນີ້ປັ້ນໜຶ່ງ ປະມານສ່ຳນີ້ເນາະ ປະມານສ່ຳນີ້ແຫຼະ ເພິ່ນເອົາໃຫ້ຂ້ອຍກິນຫັ້ນນະ ບໍ່ມີອາຫານໃຫ້ຂ້ອຍກິນເລີຍ ໃນຄືນແລງນະເນາະ ເພິ່ນກໍໃຫ້ຂ້ອຍກິນ. ແຕ່ວ່າຂ້ອຍມາສັງເກດເບິ່ງ ອາຫານແລງຂອງເຂົາຫັ້ນນະ ເຕັມໄປດ້ວຍ ຄືວ່າມີປາ ແລ້ວກໍມີຊີ້ນນີ້ແຫຼະທີ່ຂ້ອຍເຫັນເນາະ. ແຕ່ເພິ່ນກໍກິນ ຂ້ອຍກໍກິນຢູ່ທາງຂ້າງຫັ້ນ. ຂ້ອຍນຶກໄດ້ ທຳອິດນີ້ຂ້ອຍນຶກວ່າຂ້ອຍດີໃຈຂະໜາດໃດ ເພາະວ່າເພິ່ນແຕ່ງພາເຂົ້າອອກມາ ຂ້ອຍນຶກວ່າຂ້ອຍຈະໄດ້ຮ່ວມວົງພາເຂົ້ານຳເພິ່ນ. ແຕ່ເພິ່ນກໍໄດ້ເວົ້າໃຫ້ຂ້ອຍວ່າ ມຶງອອກໄປນອກພຸ້ນມຶງ ແລ້ວເພິ່ນປັ້ນເຂົ້າໃຫ້ຂ້ອຍໄປຢູ່ນອກພຸ້ນ ແລ້ວເພິ່ນກໍກິນເຂົ້າເນາະ ເພິ່ນກໍກິນເຂົ້າ. ຫຼັງຈາກຂ້ອຍກິນເຂົ້າແລ້ວ ເພິ່ນກໍມາໃຫ້ຂ້ອຍນອນເນາະ. ຂ້ອຍຈື່ຢູ່ບ່ອນນອນນັ້ນ ເພິ່ນຈະໃຫ້ນອນຢູ່ປະມານວ່າຕູບຂອງໂຕງົວ ເພິ່ນເອົາສາດໄປປູ ແຕ່ບໍ່ແມ່ນສາດດອກ ແຕ່ກີ້ມັນເປັນໜັງໂຕໝາຫັ້ນ ໄປໃຫ້ຂ້ອຍນອນ. ຂ້ອຍກໍນອນຢູ່ຫັ້ນ ໃນຫົວໃຈຄືນຫັ້ນ ໂອ້ຍ ຄິດຮອດແມ່ເດ້ ວ່າຈາກເດັກນ້ອຍ 8 ປີເນາະ ຊິໄຫ້ກໍບໍ່ໄຫ້ ບໍ່ໄຫ້ໃສ່ໃຜ ຊິເຮັດຫຍັງກໍບໍ່ເຮັດໃຫ້ໃຜ ແລ້ວກໍໄດ້ນອນ ແລ້ວກໍຫິວເຂົ້າກໍພໍປະທັງໄດ້ແລ້ວ ເພາະວ່າໄດ້ກິນເຂົ້າຫຼ້າເນາະ. ຄິດຮອດແມ່ແທ້ ຄິດຮອດແມ່ວ່າຖ້າແມ່ ຖ້າ ຈົນຮອດເດິກທ່ຽງຄືນ ແລ້ວຂ້ອຍຈັ່ງນອນຫຼັບເນາະ. ພໍດີຕື່ນເຊົ້າຂຶ້ນມາ ຂ້ອຍກໍພໍດີຕື່ນຂຶ້ນພ້ອມກັບສຽງໄກ່ຂັນເນາະ ໄກ່ຂັນຂຶ້ນມາ ຂ້ອຍກໍພໍດີຕື່ນຂຶ້ນມາເລີຍ ແລ້ວຂ້ອຍກໍລຸກຂຶ້ນມາ. ພໍດີແຖວຫັ້ນກໍຖືວ່າເປັນນ້ຳໝອກກົວຢູ່ ຂ້ອຍກໍເຫັນຄົນເນາະ ຍິນສຽງຕຳເຂົ້າຕຳຫຍັງແດ່. ບັດນີ້ຂ້ອຍກໍລໍຖ້າແມ່ ຖ້າແມ່ຮອດຕອນເຊົ້າຜ່ານໄປ ຂ້ອຍເລີ່ມຮູ້ສຶກຫິວປະມານ 9 ໂມງ ແຕ່ຂ້ອຍກໍໄປຫາຂໍໄປກິນເຂົ້ານຳເພິ່ນວ່າ ຂ້ານ້ອຍຢາກກິນເຂົ້າ ຂ້ານ້ອຍຂໍ. ເພິ່ນວ່າ ບໍ່ ແມ່ມຶງບໍ່ທັນມາ ມຶງບໍ່ຕ້ອງກິນ ແມ່ມຶງມາ ມຶງຈັ່ງກິນ. ຂ້ອຍກໍເລີຍໄດ້ຍ່າງກ້ອມກ້ອຍກ້ອມກ້ອຍມານັ່ງຖ້າ ຮອດ 12 ໂມງກໍບໍ່ເຫັນມາ ປະມານນີ້ແຫຼະ ຮອດທ່ຽງຫັ້ນນະເນາະ. ຂ້ອຍກໍບໍ່ຮູ້ໂມງ ແຕ່ວ່າຂ້ອຍກໍກະໄດ້ຢູ່ວ່າ ທຽບໃສ່ຕອນນີ້ຂ້ອຍຮູ້ວ່າຈັກໂມງ 12 ໂມງ ຂ້ອຍຫິວແຮງ ແຕ່ບໍ່ເຫັນແມ່ມາ. ບັດນີ້ຮອດ 2-3 ໂມງ ດ້ວຍຄວາມຫິວຂອງຂ້ອຍແຂງຫິວ ແຕ່ວ່າຂ້ອຍກໍເປັນຫ່ວງແມ່ຂ້ອຍ ເຮັດໃຫ້ດີໄປໜ້ອຍໜຶ່ງໃນການຫິວຫັ້ນ. ຫຼັງຈາກຫັ້ນ ຈົນຮອດ 4 ໂມງເຄິ່ງ ຂ້ອຍຈັ່ງເຫັນແມ່ຂ້ອຍຍ່າງມາ ຍ່າງມາພຸ້ນ. ຂ້ອຍເຫັນແມ່ຂ້ອຍແລ້ວຂ້ອຍໄຫ້ ເພາະວ່າຂ້ອຍນັ່ງຄອຍທາງຖ້າແມ່ຂ້ອຍເນາະ. ເຫັນແມ່ຂ້ອຍເປ້ ແລ້ວກໍເປ້ຟືນມາ ຂ້ອຍໄຫ້ເລີຍ. ບັດນີ້ແມ່ກໍແລ່ນໆ ຮອດແມ່ກໍມາກອດຂ້ອຍ ລູກໄຫ້ເຮັດຫຍັງ ວ່າຂ້ອຍຍັງຈື່ຢູ່ ມືອັນຫ່ຽວໆຂອງແມ່ໄດ້ມາເຊັດນ້ຳຕາຂອງຂ້ອຍ. ລູກໄຫ້ເຮັດຫຍັງ ລູກບໍ່ຕ້ອງໄຫ້ ແມ່ວ່າ ແມ່ກໍມາຮອດແລ້ວເດ້. ຫຼັງຈາກຫັ້ນຂ້ອຍກໍເບິ່ງໃສ່ໜ້າແມ່ດ້ວຍຄວາມໄຮ້ດຽງສາ ຂ້ອຍກໍບອກວ່າ ແມ່ເອີຍ ວ່າ ລູກບໍ່ໄດ້ກິນເຂົ້າເລີຍໃດ໋ ແຕ່ມື້ວານນີ້ມາ ເພິ່ນບໍ່ໄດ້ໃຫ້ລູກກິນເຂົ້າເລີຍ. ຂ້ອຍເຖິງເວົ້າ ຂ້ອຍເຖິງຊີ້ມືໄປທາງພຸ້ນເນາະ. ໃນຂະນະຫັ້ນຖືວ່າທາງເຮືອນຫຼັງຫັ້ນກຳລັງກິນເຂົ້າເດ້ ເຈົ້າເອີຍ ບໍ່ແມ່ນວ່າຂ້ອຍເວົ້າຫຼາເດ້ ເພິ່ນກຳລັງກິນເຂົ້າ. ໃນອາຫານເພິ່ນນະ ມີປາ ມີໄກ່ ແລະ ເຂົ້າຂາວໆ ຄືຢວກກ້ວຍແຫຼະ ຄວາມຂາວນະ. ຂ້ອຍຫິວ ຫິວ ຂ້ອຍເບິ່ງໄປເນາະ ບຶດໜຶ່ງຂ້ອຍຮູ້ສຶກວ່າຕ່າງໆ ເພາະວ່ານ້ຳຕາແມ່ຂ້ອຍຍ້ອຍໃສ່ໜ້າຜາກຂ້ອຍນີ້ ຂ້ອຍຍັງຈື່ຢູ່ເນາະ ອຸ່ນໆ. ຂ້ອຍເບິ່ງແມ່ຂ້ອຍ ແມ່ຂ້ອຍນ້ຳຕາຄໍໜ້າເລີຍ ສີໜ້າແມ່ຂ້ອຍເສົ້າໆ. ບາດໜຶ່ງແລ້ວພໍດີອວາຍໄປອີກ ແລ້ວກໍເຫັນວ່າເຂົາກຳລັງກິນເຂົ້າເນາະ ຂ້ອຍຍິນຮອດສຽງວ່າ ເອົາເຂົ້າຈ້ຳແຈ່ວ ແລ້ວຈ້ຳປາ ສຽງດັງຈວບແຈບ ຈວບແຈບໄປຫັ້ນນະເນາະ. ແລ້ວຂ້ອຍເຫັນລູກຊາຍຂອງເຈົ້າຂອງບ້ານນັ້ນແຫຼະ ເຖິງກິນເຂົ້າແດ່ ແລ້ວກໍທັງບອກແມ່ວ່າ ແມ່ເອົາເຂົ້ານີ້ໃຫ້ໝາຂ້ອຍລູກກິນແດ່ວ່າ ໝາດຳຫັ້ນນະ. ໃນວິນາທີຫັ້ນຂ້ອຍຄິດສະອອນໝາທີ່ສຸດ ຂ້ອຍວ່າຂ້ອຍຢາກຕາຍເປັນໝາ ເພື່ອໃຫ້ໄດ້ກິນເຂົ້າຄືເພິ່ນຫັ້ນເນາະ. ແລ້ວແມ່ຂ້ອຍ ຂ້ອຍເບິ່ງ ສັງເກດເບິ່ງແມ່ຂ້ອຍ ແມ່ຂ້ອຍໄຫ້ເນາະ. ຫຼັງຈາກຫັ້ນແມ່ຂ້ອຍກໍຈັບເອົາມືຂ້ອຍລົງຈາກເຮືອນຫຼັງຫັ້ນໄປເລີຍ. ຍ່າງໄປເລີຍ ໂດຍວ່າບໍ່ຮູ້ຈຸດໝາຍປາຍທາງ ຍ່າງຜ່າຄວາມລຸຍແມ່ນ້ຳໄປ ແລ້ວກໍຜ່າໄປໜ້ອຍໜຶ່ງ ແລ້ວກໍຖືວ່າເລີ່ມຄ່ຳ ຄ່ຳ ຄ່ຳໄປແລ້ວ ແມ່ຂ້ອຍພາຍ່າງໄປນອນປ່າໂດຍບໍ່ມີອາຫານເລີຍເນາະ. ຍ່າງ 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 ຕົກຄ່ຳມື້ທີສອງ ຄວາມຫິວເບີວາເລີຍ ອາໄສແຕ່ກິນໝາກໄມ້ທີ່ວ່າແມ່ພໍຮູ້ໃຫ້ກິນໝາກໄມ້ ຍ່າງໄປຈົນໄປຕົກໃສ່ເຂດຊຽງຂວາງ ໜອງແຮດເນາະ ແຖວຫັ້ນ ແຖວພູຫຼວງຫັ້ນແຫຼະ ທີ່ຂ້ອຍຈື່ໄດ້. ແລ້ວກໍກ້າວເຂົ້າສູ່ໄຮ່ ມີພື້ນໄຮ່ເຂົາເນາະ ພື້ນໄຮ່ເຂົາທີ່ວ່າເຂົາຫາກະເຂົ້າປະມານໃກ້ຊິກົງ ໃກ້ຊິສຸກຫັ້ນນະ ເຂົ້າເນາະ ເພາະວ່າເປັນເດືອນ 9 ເນາະ. ແຕ່ຂ້ອຍກໍຍິນສຽງຈິກຈອກຈໍແຈ ຈັກແມ່ນພາສາຫຍັງ ຂ້ອຍກໍບໍ່ເຂົ້າໃຈ ແຕ່ເຫັນແມ່ເວົ້າວ່າເປັນພາສາມົ້ງເນາະ. ຫຼັງຈາກຫັ້ນເຮົາກໍໄດ້ກ້າວເຂົ້າໄປສູ່ບ້ານແຫ່ງໜຶ່ງເນາະ ຊື່ວ່າບ້ານຂອງເພຍຕົງ. ພໍດີປ່ອຍເຂົ້າບ້ານກໍຖືວ່າໝາເຫົ່າເຕັມເລີຍເນາະ. ຖືວ່າຂ້ອຍເລົ່າໃຫ້ຟັງນີ້ກ່ອນ ແລ້ວຂ້ອຍຈະໃຫ້ບັນດາທ່ານຟັງວ່າ ຊີວິດຂ້ອຍກັບແມ່ ຫຼັງຈາກທີ່ຕົກເຂົ້າເຮືອນເຈົ້າຟ້າເພຍຕົງ ຄວາມທຸກຍາກ ແລະ ການດຳລົງຊີວິດຂອງຂ້ອຍເປັນແນວໃດເນາະ. ສ່ຳນີ້ກ່ອນເດີ.